ສະບາຍດີ ສະບາຍດີຕອນແລງທຸກຄົນ. ຕາເວັນຕົກດິນໄປແລ້ວ ນີ້ມັນກະຊິເປັນພູມພູແລ້ວນີ້ ເຫັນບໍ່? ໂອ້ ມື້ນີ້ອັນພະຈັນຂຶ້ນເຄິ່ງດວງແລ້ວເດ້ ເຄິ່ງດວງແລ້ວເດ້ ເພາະວ່າມັນໃກ້ຊິຮອດ 15 ຄ່ຳແມ່ນບໍ່? ວັນທີ 7 ນີ້ 15 ຄ່ຳ ນີ້ກຳລັງຊິອອກໄປຊື້ຫັ້ນຊື້ນີ້ຢູ່ທາງອັນນ່າ ຢູ່ທາງຮ້ານຄ້າ ຮ້ານຄ້າຮ້ານດຽວຢູ່ໃນໝູ່ບ້ານຂອງພວກເຮົາ. ດຽວໄປນຳກັນເລີຍທຸກຄົນ ໄປ. ບໍ່ໄດ້ພາທຸກຄົນໄປຖ່າຍໝ່ອງນີ້ຫຼາຍມື້ລະ. ໄປ. ກະຊິປະມານ 600 ແມັດນີ້ແຫຼະທຸກຄົນເອີຍ. ຄັນຊິຍ່າງໄປກະກະເທີນນະ. ນີ້ ຈັກອັນນີ້ໝາໃຜ ໝາເຮົາຫຼືໝາເຂົາ? ຮະ ເພາະມັນກະເລີ່ມມືດແລ້ວເດ້ແຖວນີ້ນະທຸກຄົນ. ເລີ່ມມືດແລ້ວນະ ຄົນກະມາແວ່ຫຼາຍຢູ່. ຊິມາຊື້ຟອຍລ້າງຖ້ວຍ ຊິມາຊື້ແກ່ນຕາເວັນໄປແກະມື້ແລງນີ້. ຮອດແລ້ວທຸກຄົນ ຮອດແລ້ວ ຮອດແລ້ວ. ຟອຍລ້າງຖ້ວຍໃສ? ນີ້ໆໆ ຍ່າງໄປພຸ້ນ ຍ່າງໄປຂ້າງຫຼັງ. ເອີ ໂຕນີ້ພີ້ ມີຢູ່ ມີຢູ່ ແນ່ ໃສ່ອັນແກ່ນຕາເວັນແຕ່ກີ້ວ່າຂອງລາວໃສເກາະ? ກໍມີແຕ່ຊ່ຳນີ້ແມ່ນບໍ່? ໂຕໃດວະ ເຂັ້ມຂຸ້ນໂຕນີ້ເນາະ. ເອີ ນີ້ແຫຼະ ໂຕນີ້ເຂັ້ມຂຸ້ນເນາະ ເຂັ້ມຂຸ້ນໂຕສີຂຽວ. ອ່ະ 3000. ມື້ນີ້ຄົນຄືບໍ່ຫຼາຍ ຫຼືວ່າມັນຄ່ຳ ຫຼືວ່າປົກກະຕິເຂົາມາຊຸມມືດບໍ່ເນາະ? ເຈົ້າມາ 10 ໂມງ ວ່າ ແຕ່ວ່າສອງສາມມື້ນີ້ກໍບໍ່ປານໃດເດ້. ວ່າ ອາກາດເປັນອັນນີ້ແລ້ວມັນແບບຢາກເລີ່ມຖອຍໆ. ສິ້ນເດືອນສິ້ນໃຈເຈົ້າ. ວ່າຊິໄປຫຼິ້ນແຄມຂອງກໍບໍ່ເປັນຕາໄປແລ້ວ ລົດຕິດຕັ້ງແຕ່ 3 ໂມງພຸ້ນລະ. ເຈົ້າບໍ່ມີເງິນໄປຫຼາຍມື້. ເອີ ເວລານີ້ໄປ 10 ເລີຍວ່າມີ 10 13 13 ເອີ ຂອບໃຈ. ໂອ້ໂຫ ຄືມີແຕ່ຊິຈືນລູກຊີ້ນຫັ້ນລະຫວາ ບໍ່ມີຫຍັງກິນລະ. ໂອ້ ຄົນມາຫຼາຍຢູ່ ຄົນມາຫຼາຍຢູ່. ຫຼັງຈາກເຮົາມາກໍຄົນມາຢູ່ເດ້. ຫາກະອາບນ້ຳຫວ່າງກີ້ນີ້ຮ້ອນອີກແຫຼະ. ໂອ້ຍ ຈັກແມ່ນ. ບັນຍາກາດມັນຄືລະດູໜາວແລ້ວນະທຸກຄົນ ຄືມັນເຂົ້າໜາວແລ້ວນະ. ຕອນນີ້ຄືເຢັນໆຢູ່ ແລ້ວກະອາກາດມັນບໍ່ແມ່ນຍາມຮ້ອນລະ ມັນຮູ້ສຶກແນວນັ້ນໃດ໋. ແຕ່ວ່າເຮົາກໍບໍ່ຮູ້ວ່າ ອັນນ່າ ທາງເໜືອມັນຊິເປັນແນວໃດ ແຕ່ວ່າຂ້ອຍຄິດວ່າທາງເໜືອນີ້ 100% ໜາວແລ້ວ ໜ້າຈະໄດ້ໃສ່ເສື້ອກັນໜາວແລ້ວຍາມນີ້ ຢູ່ເຂດເໜືອເດ້. ໄປ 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 ນີ້ ກັບຄືນມາສູ່ເຮືອນເຮົາສອງສາມຫຼັງນີ້. ບໍ່ມີໃຜຢູ່ ມີແຕ່ເຮົາຢູ່ຜູ້ດຽວ. ເອົາ ພາລະກິດໄປເລາະຕະຫຼາດໝູ່ບ້ານ ໄດ້ອີ່ຫຍັງມາແດ່ຊຸມເຈົ້າ? ຟອຍລ້າງຖ້ວຍກັບແກ່ນຕາເວັນຖົງໜຶ່ງ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້. ໂອ້ ແຕ່ວ່າມັນງາມເດ້ເຮີ້ຍ ງາມໆໆ. ຂະໜາດວ່າມັນເຄິ່ງດວງເດ້ ຄັນກໍລະນີວ່າວັນທີ 7 ນີ້ 15 ຄ່ຳນີ້ ມັນຕ້ອງງາມກວ່ານີ້ແຫຼະ. ກຳລັງຊິລ້າງກອງ M100 ຊິເອົາມາເຮັດຕະກຽງ ໄຕ້ຕາມເສົານີ້ ເຫັນບໍ່? ຊິເອົາຕະກຽງງອຍໃສ່ເປັນເສົາ ເປັນເສົາ ເປັນເສົານີ້ມາ 10 ກວ່າອັນ ຊຸດນີ້ ແລ້ວກໍຊິໄຕ້ງາມໆໂລດ ທັງເທິງກໍໃສ່ ທັງລຸ່ມນີ້ກໍໃສ່. ດຽວມາລໍຖ້າເບິ່ງມື້ອອກພັນສາເດີທຸກຄົນເດີ. ເອົາ ຝາກໄວ້ສ່ຳນີ້ແຫຼະ.